ະບາຍດີທຸກຄົນ, ມື້ນີ້ນຸກຊິພາມາກິນເຂົ້າປຸ້ນຮ້ອນໄຊຍະເນາະ. ອັນນີ້ຈະເປັນເສັ້ນເຂົ້າປຸ້ນເລີຍ ແລ້ວກະມີຜັກບົ້ງເນາະ ແລ້ວກະນ້ຳນີ້ບໍ່ໄດ້ໃສ່ຫຍັງເດີ, ດຽວເຮົາຊິມາປຸງນຳກັນເນາະ. ເຄື່ອງປະສົມກໍຄືເຫັດປົ່ນ ເຫັດປົ່ນ ແປ້ງນົວ ແປ້ງນົວ ເກືອ ນ້ຳຕານ ແລ້ວກໍຂີງ ໃສ່ຫຼາຍແຊບຫຼາຍ ຂີງ ແລ້ວກໍກະທຽມຈຽວ ນ້ຳຊີອິ້ວດຳ. ນ້ຳສົ້ມສາຍຊູ ແລ້ວອັນນີ້ຈະເປັນຜັກກັດເດີ, ຈະມີໝາກຖົ່ວຍາວ ແລ້ວກໍຜັກຫອມ ຫອມລາບ ສະຫຼັດ ກະປິ. ໂອເຄ ມາຄົນກັນ. ແຊບໆເລີຍຈ້າ. ຄິດວ່າມັນບໍ່ມີອັນຖົ່ວເນົ່າເດີທຸກຄົນ, ຖ້າໃສ່ຖົ່ວເນົ່າແຮງຊິແຊບກວ່ານີ້ເນາະ. ອັນນີ້ເຮົາບໍ່ໄດ້ຊື້ໄວ້. ເບິ່ງ ນີ້ແຊບເລີຍ ມີຂ້າແຖມ ແຊບ ແຊບເລີຍ. ແຊບ ຫອມລາບ ຫອມລາບຫຼວງພະບາງ ແມ່ຄ້າມັນແຮງ. ຄຳໃຫຍ່ໆໂລດ ແຊບໆ. ຜັກບົ້ງນີ້ຈະເປັນຜັກບົ້ງນາເນາະ, ຖ້າຜັກບົ້ງເຮົາປູກມັນບໍ່ແຊບ, ຜັກບົ້ງນາກ້າງດຳໆ. າກເຕັມຄຳ. ນ້ຳອ້ອຍ. ທຸກຄົນ ຢ່າລືມຕິດຕາມຊ່ອງຢູທູບ ນຸກກິນແຊບເດີ. ບາຍບາຍ.